ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຊິຂົນເອົາເສົາມານາເນາະພີ່ນ້ອງ, ຊິໄປຊ້ອນຮົ້ວຢູ່ນາເນາະ. ທີແລກວ່າຊິສັ່ງມາແຕ່ປີກາຍພຸ້ນເນາະພີ່ນ້ອງ, ວ່າຈະມາໃສ່ຮົ້ວໂຕນີ້ເນາະ, ໃສ່ຮົ້ວຄອກງົວນີ້ແຫຼະ, ແຕ່ວ່າໃສ່ແລ້ວມັນຈັກແນວໃດພີ່ນ້ອງເອີຍ, ເພາະວ່າເຮົາບໍ່ໄດ້ຝັງເນາະ, ເຮົາບໍ່ໄດ້ເທປູນຫັ້ນນະ. ຢ່າງນັ້ນມັນຂຸດລົງເລິກບໍ່ໄດ້ຢູ່ນີ້ ເຫັນບໍ່? ເສະຫັກເບິດ, ສ່ວນຫຼາຍມີແຕ່ຫັກເນາະ, ມັນຂຸດລົງເລິກບໍ່ໄດ້, ກໍເລີຍຊິເອົາໄປຝັງຢູ່ນາຊະ. ຊຸມນີ້ກໍຊິເອົາເສົາໄມ້ມາໃສ່ເອົາພີ່ນ້ອງ, ເສົາໄມ້ມາໃສ່ເອົາຄອກງົວ, ເພາະວ່າຢູ່ນາມັນເປັນດິນຊາຍເນາະ, ມັນອາດຊິຝັງໄດ້ເລິກ ແລ້ວກະມັນຄືຊິແໜ້ນໜາຢູ່ເນາະພີ່ນ້ອງ, ເພາະວ່າເຮົາບໍ່ໄດ້ເທປູນຫັ້ນນະ, ບໍ່ຢາກເທປູນເນາະພີ່ນ້ອງເນາະ, ມັນສະເສຍເວລາເທປູນ, ຕ້ອງເອົາແຮ່ເອົາຊາຍເອົາປູນມາໃສ່ອີກ, ກໍເລີຍວ່າຊິຂຸດແລ້ວກໍຝັງດິນເອົາຊະ. ຝັງໃນນີ້ບໍ່ໄດ້ເລື່ອງພີ່ນ້ອງ, ຝັງໄປປະມານ 10 ປາຍຫຼັກ 20 ຫຼັກນີ້ແຫຼະ ຕອນນັ້ນ ຫັກເບິດພີ່ນ້ອງເອີຍ, ເສຍຫາຍເບິດ. ສັ່ງມາ ແຕ່ວ່າບໍ່ໄດ້ເຮັດ ກໍເລີຍຊິເອົາໄປໃສ່ຢູ່ນາເນາະພີ່ນ້ອງ, ຢູ່ນາຕົວນັ້ນ ໃສ່ສອງ ສີ່ ຫົກ ເຈັດເສົາພີ່ນ້ອງ. ລົດກໍໃສ່ສາຍດຽວ ແຕ່ມັນຈະຂຶ້ນຂ້ອຍຈັກບໍ່? ໃສ່ສາຍດຽວ ໂອ້ ວ່າຈະຂຶ້ນຫຼືບໍ່ເນາະ, ໄປເບິ່ງໄປຊົມກັນພີ່ນ້ອງ. ຂຶ້ນເຊີຍ ຂຶ້ນເຊີຍພີ່ນ້ອງ, ໃສ່ບໍ່ໜັກປານໃດເນາະ. ຖ້າຈະອອກໂຕໄດ້ພີ່ນ້ອງເອີຍ, ເກືອບອອກເລກສອງບໍ່ໄດ້, ມັນໜັກຫຼາຍ. ແບບເຮົາໃສ່ບໍ່ໄດ້ໃຫຍ່ຫຼາຍນະ, ໃສ່ສາຍດຽວເນາະ, ທາງໜ້າບໍ່ໄດ້ຫ້າເນາະພີ່ນ້ອງ, ທາງຫຼັງເປັນບໍ່ໄດ້ເຈັດ. ບັນທຸກເສົາ ບັນທຸກເສົາເຈັດເສົາ. ໜັກເຕີບຢູ່. ຂຶ້ນຄ່ອຍ ຄ່ອຍຕ່ຳໆໜຶ່ງ. ເວັດຄ່ອຍລະ ເວັດຄ່ອຍລະ. າບມານະເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ເສີມໆໄປເນາະ ຊ້ອນໆໄປ ເພາະມັນຫັກນຳກໍມີພີ່ນ້ອງເອີຍ. ຫຼັກຫົວ ຫຼັກຫົວໄມ້ຕົວນັ້ນບໍ່ດີກໍຫຼອກໄປຫັກເບິດນີ້ກໍຊິມອດກິນເບິດເລີຍເນາະ. ເລີຍຊິເອົາມາໃສ່ຢູ່ໜ້າຊະ ແລ້ວເບິດມື້ໃຫ້ມັນໄຫຼເນາະ. ຂຸດ ມັນຕ້ອງຂຸດໃຫຍ່ແລ້ວຂຸດເລິກເນາະພີ່ນ້ອງ. ຫຼັກຊ່ຳໄຫຼຊ່ຳມື້ລະເຈັດຫຼັກນີ້ຖືວ່າໂອເຄເນາະພີ່ນ້ອງ ເພາະວ່າເຮົາມາຄູ່ມື້ຫັ້ນນະ ເຮັດໄປມື້ລະເລັກມື້ລະໜ້ອຍເນາະ. ໄມໂລ ເມື່ອຍບໍ່ແລ່ນມາ ອາຫານໝາຕົວນີ້. ໂອ້ ຫິວແຮງເນາະ ໝາຕົວນີ້ ຫິວແຮງ ຫິວແຮງ. ໂອ້ ເຮັດເກືອໝາກ່ອນ ອັນດັບແລກ ໄປຕົ້ມເຂົ້າໃຫ້ເພິ່ນເນາະພີ່ນ້ອງ. ໂຊ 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 ໂຊ. ໂອ້ ບໍ່ໄດ້ເລື່ອງ ໄກ່ກິນນ້ຳ. ໂຊ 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 ໂຊ. ຕາຍ ຕາຍ ວາງນີ້ກໍບໍ່ໄດ້ບາດນີ້. ໂອ້ ໂຊ ໂຊ ໂອ້ ເບິດລະ. ຄາວດຽວ ຊ່ຳຜີຊ່ຳຍັກ ໄກ່ຢູ່ນີ້ກະ. ຕອນນີ້ຂ້ອຍພັງໄດ້ສາມເສົາແລ້ວພີ່ນ້ອງເນາະ. ນີ້ ຖືວ່າແໜ້ນໂອເຄດີພີ່ນ້ອງເນາະ. ດິນຊາຍເຮົາຂຸດເລິກໆເອົາ ຄືຕົວນັ້ນບໍ່ໄດ້ເລື່ອງພີ່ນ້ອງເນາະ. ຢູ່ໃນຫັ້ນ ເຮົາບໍ່ໄດ້ໃສ່ປູນຫັ້ນນະພີ່ນ້ອງ ແລ້ວກໍແຖມມາໃສ່ໜາມໝາກຈັບອີກເນາະ. ເຮົາດຶງມັນກໍດຶງບໍ່ໄດ້ ດຶງແຮງບໍ່ໄດ້ພີ່ນ້ອງ ໜາມໝາກຈັບເນາະ. ມັນກໍຫັກໂລດ ເສົາປູນມັນບໍ່ແຂງແຮງປານໃດ ບໍ່ຄືເສົາໄມ້ພີ່ນ້ອງ. ເສົາໄມ້ນີ້ ໂອ້ ຝັງແໜ້ນ ແລ້ວກໍດຶງໜາມໝາກຈັບນີ້ກໍໄດ້ ແຕ່ວ່າເຮົາໃສ່ຕາໜ່າງຖືວ່າໂອເຄເນາະ. ຄັນໃສ່ເສົາປູນ ກໍເອົາມາສັບໃສ່ ເພາະວ່າປະໄວ້ຫັ້ນມັນກໍບໍ່ໄດ້ໃຊ້ງານເນາະ. ແຕ່ວ່າຊິເອົາມາໃສ່ພີ້ເບິດຊະ 20 ກວ່າຫຼັກເນາະພີ່ນ້ອງ. ນີ້ຂ້ອຍຂຸດກໍ ມັນຂຸດຍາກເຕີບຢູ່ພີ່ນ້ອງ ເພາະວ່າຍາມແລ້ງເນາະ ມີແຕ່ເອົານ້ຳໃສ່ ເຮົາຂຸດຮອດດິນຄາວແລ້ວ ເຮົາກໍເອົານ້ຳຖອກໃສ່ ຂຸດສະບາຍ ມັນເປັນດິນຊາຍ. ນີ້ ເອົານ້ຳຖອກໃສ່ ຂຸດງ່າຍປານຫຍັງພີ່ນ້ອງເນາະ. ຄາວດຽວ ຄັນແມ່ນຕັ້ງໃຈເຮັດບໍ່ຮອດເພນດອກພີ່ນ້ອງ. ອັນນີ້ຂ້ອຍແບບເຮັດໄປເທື່ອລະໜ້ອຍຫັ້ນນະ ເອົາມາເຈັດເສົາເນາະ. ມື້ອື່ນຈັ່ງຊິເອົາມາຈັກ 10 ເສົາເນາະ ມື້ອື່ນເອົາໃສ່. ມື້ນີ້ແມ່ນ້ຳຄິມກໍອອກມາກິນເຂົ້ານາຄືເກົ່າເນາະພີ່ນ້ອງ. ເພິ່ນເຮັດຫຍັງກິນດູ ຕົ້ມປາບໍ່ພີ່ນ້ອງ ຕົ້ມປາກ້ອຍປານີ້ແຫຼະເນາະ. ເບິ່ງໝໍ້ເພິ່ນ ຕົ້ມ ອັນນີ້ຕົ້ມປາ ຕົ້ມປາກ້ອຍປາພີ່ນ້ອງ. ລູກສາວກັນເນາະ ເນາະ. ນີ້ກ້ອຍປາວ່າເພິ່ນຊິເຮັດ ເພິ່ນຍັງໄປເກັບຜັກກະໂດນຢູ່ພີ່ນ້ອງເອີຍ. ມື້ນີ້ບັນຍາກາດດີ ບໍ່ແດດພີ່ນ້ອງ ຝົນຕົກຍິບໆເນາະ. ຝົນຕົກໄດ໋ພີ່ນ້ອງມື້ນີ້ເນາະ ແຕ່ວ່າຕົກບໍ່ແຮງເນາະ. ບັນຍາກາດດີເຢັນພີ່ນ້ອງ ຄັນບໍ່ແດດຢູ່ນາ ໂອ້ຍ ມ່ວນ. ດຽວກິນເຂົ້າແລ້ວຈັ່ງຊິໄປເຮັດຕໍ່ເນາະພີ່ນ້ອງ ຊິຝັງມັນແລ້ວຊະເຈັດເສົາ. ໂອ້ຍ ຈະມາໜັກເລີຍ ໜັກ ຄັນໄດ້ດັກປູ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວພີ່ນ້ອງ ຝັງຕໍ່ມັນແລ້ວ ເອົາມາເຈັດຫຼັກ. ຂອງມັນຫາມສອງຄົນເດ້ ແຕ່ວ່າຂ້ອຍເຮັດເນາະ ຫາມຄົນດຽວກໍໄດ້. ມັນເງາະ ມັນຫັກເບິດ ແບບ ຄືກັບຄົນປີນອີ່ຫຍັງຫັ້ນນະ ມັນບໍ່ແມ່ນແນວປີນເນາະ ໂຕໜ້າອັນນີ້ ບໍ່ໄດ້ຄົນຢຽບຄົນປີນ ມັນກໍຫັກລົງໂລດ ເງາະລົງໂລດ. ບຸ້ມ ແຄບໂພດ ພໍດີບໍ່ເຮີ້ຍ? ພໍດີຫຍັງ? ຊື່ຄວາມມັນ ດີເນາະ ພໍດີດິນລົງເລີຍ. ເອົ້າ ຂ້ອຍດັນເສົາໂຕນີ້ມັນງອຍ. ເຈົ້າກໍໄດ້ ຂ້ອຍຄິດວ່າເປັນດັກໄມ້ ໜ້ອຍດຽວໜຶ່ງ. ນີ້ຄືຊ່ຳສົມບູນເລີຍນີ້ ເອົານ້ຳເທລົງ ບັດນ້ຳບົກຄ່ອຍຊຶມໆ ມັນກໍແຈບເອງເນາະ ດິນຊາຍສຳບາຍ. ແຕ່ວ່າຕອນນີ້ເຮົາບໍ່ຟ້າວເຮັດມັນໄດ໋ ດຽວຟ້າວຕອກ ບໍ່ຟ້າວສູດມັນ. ແບະໄວ້ໄດ້ຫ້ອງຫວນຢູ່. ທັງມື້ນີ້ກໍຊິຂຸດໃບນະ. ແລ້ວກໍຈົ່ມເຈັບແອວນຳຫຼັງແລ້ວບັດນີ້. ເກືອບອີກແລ້ວເອີຍໂຕນີ້. ຕອນນີ້ແຫຼະເນາະພີ່ນ້ອງ ເຈັດຫຼັກ ອື່ນຊິເອົາມາ 10 ຫຼັກເນາະ ອື່ນເຮັດໄປເທື່ອເນາະພີ່ນ້ອງເອີຍ ຂອງເຮົາເອງເນາະ ເມື່ອຍກະພັກ. ຕອນນີ້ກຳລັງປ່ອຍງົວກິນຫຍ້າຊະ ຂານກ່ຽວໃຫ້ມັນ ໃຫ້ມັນກິນ ຢຽບກິນແຕ່ແປງດຽວນີ້ແຫຼະ ແຕ່ໄຮ່ດຽວນີ້ເນາະ. ສ່ວນໄຮ່ຊຸມນັ້ນກໍແມ່ນຊິຕັດຊິກ່ຽວເອົາເນາະ ເພາະວ່າມັນບໍ່ມີຈັກຕັດພີ່ນ້ອງເອີຍ. ຂ້ອຍໃຊ້ມືກ່ຽວ ມັນກໍໃຊ້ເວລາເຫິງເນາະ ເພື່ອຊິໄດ້ ກໍໄດ້ໃຫ້ມັນກິນຊະໂຕນີ້. ສ່ວນແປງໂຕງາມໆ ໂຕຢູ່ລຸ່ມຫັ້ນ ຂ້ອຍກ່ຽວເນາະ ກ່ຽວເພື່ອຊິເອົາໄປໃຫ້ງົວຢູ່ຄອກຫັ້ນນະເນາະ ເພາະໃຫ້ມັນກິນຢູ່ຄອກ. ກ່ຽວມາບາງຢ່າງ ທັນແລ້ວດອກ ມັນແດດກ່ອນ ກໍໄດ້ພັກກ່ອນເນາະ ຢູ່ແປງໂຕມັນງາມ. ໄກ່ໂຕນີ້ ມັນຍາດກັນໄຂ່ອີກແລ້ວ. ຍາດຮັງກັນໄຂ່ພີ່ນ້ອງ. ເຮີ້ຍ ຮັງໂຕນີ້ມີ ກໍຍັງບໍ່ໄຂ່. ພໍອີກຄ່ຳລົງແລງ ເກືອເປັດ ເກືອໄກ່ ເກືອໄກ່ ເກືອໝາ ເກືອປາ ພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນ ບໍ່ໄດ້ເຮັດອີ່ຫຍັງ ວົນໄປ ໄປວົນມາ ຄ່ຳອີກແລ້ວມື້ນີ້. ໂອ້ຍ ຄາວດຽວເບິດ ປາດຸກມັນເຮັດ ກິນແກງປາດຸກພີ່ນ້ອງ. ນ້ຳກໍຂຽວອີກລະ. ມັນບໍ່ເບິດ ດຽວໄກ່ມັນຊິມາກິນຄືເກົ່າ ໄກ່ເປັດ. ເຜື່ອຊຸມນີ້ນຳ. ໃຫຍ່ນຳຫົວອາຫານນະເປັດ ໃຫຍ່ນຳຫົວອາຫານປາ. ຄ່ຳໄປອີກລະພີ່ນ້ອງເອີຍ ມື້ນີ້ຄ່ຳໄປອີກແລ້ວ. ເກືອໝາກ່ອນ. ເອົາ ເປັນ ເອົາໝາມາລ້ຽງກໍແມ່ນງ່າຍເດ້ພີ່ນ້ອງເອີຍ. ແລ້ວເກືອເຊົ້າເກືອແລງ ເອົາ ເກືອຊິໃຫຍ່ກໍແມ່ນງ່າຍ. ເກືອຊິໃຫຍ່ສ່ຳໝາກໄມໂລເນາະ. ໄມໂລເມືອກິນຢູ່ເຮືອນ ໄມໂລ. ເອົ້າ ບໍ່ຢາກກິນເວີຍ ມັນເຜັດບໍ່? ໂອ້ ລືມ ລືມເອົາພິກໃສ່ ອັນ ແບບເອົາລາບໃສ່ນ້ຳລາບປາ. ເຜັດກໍກິນນະສູເອີຍ ບໍ່ມີແນວກິນແລ້ວເນາະ. ໄປ ບ່າວດອນກໍຊິໄດ້ເມືອແລ້ວພີ່ນ້ອງ. ດຽວຕັກນ້ຳໃຫ້ງົວກ່ອນເນາະ ກໍຊິເມືອບາດນີ້.